ສຳລັບມື້ນີ້ເຮົາຈະມາແບ່ງປັນໃນການເຂົ້າອໍເດີໃນການເທຣດຂອງ FT Trading ເນາະ ລະຫວ່າງເສັ້ນສອງເສັ້ນຕັດກັນ ຄືເສັ້ນ AMI 5 ແລະ ເສັ້ນ AMI 10 ເນາະ ຕັດກັນ ຄືເສັ້ນສີຟ້າ ແລະ ເສັ້ນສີແດງຕັດກັນນັ້ນ ເຮົາຈະຄວນອອກອໍເດີເຊລ ຫຼື ບາຍດີ? ສຳລັບສອງເສັ້ນທີ່ຕັດກັນ ເຮົາຄວນອອກອໍເດີເຊລ ຫຼື ບາຍເນາະ. ມາທຳຄວາມເຂົ້າໃຈໃນການເສັ້ນ AMI 5 ໜ້ອຍໜຶ່ງເນາະ. ເສັ້ນ AMI 5 ນີ້ແທນດ້ວຍສີແດງ, ເສັ້ນ AMI 10 ນັ້ນກໍຄືເສັ້ນສີຟ້າ ນັ້ນກໍຄືມາໃນຮູບແບບຂອງ FT Trading ມາແລ້ວເນາະ. ໃນຮູບແບບລັກສະນະທີໜຶ່ງເນາະ ທີ່ວົງກົມທີ່ຂ້າພະເຈົ້າໄດ້ວົງກົມໄວ້ນີ້ເນາະ ຄືລັກສະນະທີ່ເປັນເທຣນຂາຂຶ້ນເນາະ, ເສັ້ນສີແດງຈະຢູ່ທາງດ້ານເທິງແລ້ວເນາະ ແລະ ເສັ້ນສີຟ້າຈະຢູ່ທາງດ້ານລຸ່ມ. ເມື່ອເສັ້ນສີແດງນະ ໄດ້ໂຄ້ງລົງເນາະ ຫຼື ມາຕັດຈຸດເສັ້ນສີຟ້າເນາະ, ຕອນທີ່ຈະອອກອໍເດີນັ້ນກໍຄືວ່າເສັ້ນສີແດງຕັດປຸບເນາະ ມີແທ່ງທຽນທີ່ກາຍເສັ້ນ AMI 10 ເນາະ ແລ້ວເສັ້ນຂອງ AMI 10 ແລະ AMI 5 ຕັດກັນທີ່ເປັນໂຄ້ງລັກສະນະລົງ ກໍຄືນີ້ເນາະ, ເຮົາຄວນອອກອໍເດີໃນແທ່ງທຽນຖັດໄປເນາະ ເປັນຕາມດ້ວຍອໍເດີເປັນສີແດງເນາະ. ສຳລັບຈຸດນີ້ເນາະ ກໍບໍ່ສະເໝີໄປໃນ 100% ບໍ່ ຫຼືວ່າ 100% ບໍ່ເນາະ, ໃນວົງການເທຣດກໍຈະບໍ່ 100% ແຕ່ສ່ວນຫຼາຍປະມານຢູ່ 90% ທີ່ຈະອອກແດງເນາະ ອອກແດງເນາະ ອອກແດງເນາະ. ຈະໃຫ້ທຸກຄົນລອງສັງເກດເບິ່ງຈຸດນີ້ທີ່ຄວນເຂົ້າອໍເດີເນາະ ຖ້າຈະເຂົ້າອີກຈຸດໜຶ່ງ. ແລະ ໃນກໍລະນີທີສອງ ບາດນີ້ ໃນກໍລະນີທີສອງ ເສັ້ນ AMI 5 ເນາະ ເສັ້ນສີແດງເນາະ ຕັດເສັ້ນສີຟ້າ ເສັ້ນ AMI 10 ເນາະ ກໍຄືໃນກໍລະນີທີ່ເປັນເທຣນຂາລົງລົງມາແລ້ວເນາະ ເສັ້ນ AMI ແດງ ແລະ ຈະໂຄ້ງຕັດຂຶ້ນເນາະ ຕັດຂຶ້ນເສັ້ນສີຟ້າເນາະ ແລະ ສັງເກດເບິ່ງແທ່ງທຽນ ແທ່ງທຽນທີສາມເນາະ ທີສາມຂອງຂຽວເນາະ ແຕະຈຸດເສັ້ນ AMI 10 ແລ້ວໃຫ້ຕາມດ້ວຍອອກອໍເດີ ຫຼືໃຫ້ອອກອໍເດີຂຽວເນາະ. ໂອກາດທີ່ຈະຊະນະນັ້ນກໍມີຫຼາຍ ຖືວ່າ 90% ເນາະ ຫຼືວ່າ 99% ເລີຍກໍຍັງວ່າໄດ້ເນາະ ໃນການທີ່ເທຣດເປັນ FT ໃນເສັ້ນຕັດກັນທີ່ເປັນຈຸດລັກສະນະນີ້ເນາະ ແລ້ວແຕ່ເນາະ ທຸກຄົນ ບາງຄົນກໍຈະອອກອໍເດີແທ່ງທີສາມ ຫຼືແທ່ງທີສີ່ເນາະ. ແລະ ສັງເກດອີກຈຸດໜຶ່ງເນາະ ເສັ້ນເມື່ອມັນຂຶ້ນໄປແລ້ວເນາະ ແລະ ມີແນວໂນ້ມເນາະ ມີແນວໂນ້ມເນາະ ເສັ້ນ AMI ເສັ້ນສີແດງເນາະ ກໍຄືໂຄ້ງຕັດກັບເສັ້ນ AMI 10 ເນາະ ແຕ່ຕົວນີ້ຈະມີຄວາມແຕກຕ່າງກັນລະຫວ່າງຈຸດທີໜຶ່ງກັບຈຸດທີສອງ ກໍຄືວ່າມັນຈະມີແທ່ງທຽນເນາະ ທີ່ຍັງບໍ່ຮອດຈຸດຕັດກັນ ກໍຄືມີແທ່ງທຽນຢູ່ສາມແທ່ງທຽນ ແລະ ແທ່ງທຽນທີສີ່ນັ້ນຈະເປັນໂຕຕັດກັນ ເຮົາຄວນອອກອໍເດີໃນ ກໍຄືແທ່ງທຽນຕໍ່ໄປ ກໍຄືແທ່ງທຽນທີຫ້າ ຕາມດ້ວຍແດງ ໂອກາດທີ່ຊະນະກໍແມ່ນ 90%. ນີ້ກໍເປັນເທັກນິກອີກເທັກນິກໜຶ່ງທີ່ຂ້າພະເຈົ້າຈະເອົາມາແບ່ງປັນໃນການອອກອໍເດີ ເພື່ອໃຫ້ເກີດຄວາມແມ່ນຍຳໃນການເທຣດ FT ເນາະ. ແລະ ສຳລັບຄລິບນີ້ ຂ້າພະເຈົ້າກໍແບ່ງປັນພຽງເທົ່ານີ້ເນາະ ໃຫ້ທຸກຄົນເອົາໄປປັບໃຊ້ ແລະ ໄປຮຽນຮູ້ຕື່ມເທັກນິກໃດໆ ຫຼື ການຕັ້ງຄ່າອີ່ຫຍັງຕ່າງໆກໍຕາມເນາະ ແມ່ນເປັນປັດໄຈໜຶ່ງເນາະ ແຕ່ບໍ່ມີ ກໍຄືບໍ່ມີເປີເຊັນ ຄື 100% ໄດ້ຕາຍໂຕເນາະ ກໍຄືໃນວົງການເທຣດແລ້ວ. ສະນັ້ນແລ້ວມີຫຼາຍປັດໄຈເນາະ ແລະ ອີກປັດໄຈທີ່ສຳຄັນ ຢາກໃຫ້ທຸກຄົນເຂົ້າໃຈວ່າ ເວລາເທຣດເສຍຄວນປັບອາລົມ ແລະ ຄວບຄຸມອາລົມຕົວເອງໃຫ້ໄດ້ເນາະ. ຄືຕົວຢ່າງໃດໆເນາະ ມັນເກີດຂຶ້ນຈາກຂ້າພະເຈົ້າໂດຍຕົງແລ້ວ ກໍຄືມີເງິນໃນພອດເນາະ ເມື່ອເສຍໄມ້ໜຶ່ງຄູນເງິນຂຶ້ນອີກ ເມື່ອເສຍໄມ້ສອງຄູນເງິນອີກ ຈົນໝົດພອດ ຈົນຈະເຊົາ. ນັ້ນເປັນເທັກນິກທີ່ການຄວບຄຸມທີ່ອາລົມທີ່ບໍ່ດີປານໃດເນາະ ກໍເລີຍວ່າຢາກເອົາມາແບ່ງປັນໃຫ້ກັບທຸກຄົນເນາະ ໃນການຄວບຄຸມອາລົມໃຫ້ໄດ້ເນາະ. ແລະ ອີກປັດໄຈອື່ນໆ ຫຼື ເທັກນິກອື່ນໆ ໃນການເບິ່ງແທ່ງທຽນ ຫຼື ການຕັ້ງຄ່າອິນດິເຄເຕີຕ່າງໆເນາະ ໃຫ້ທຸກຄົນເອົາໄປສຶກສາເບິ່ງໃນຊ່ອງຢູທູບຂອງຫຼາຍໆທ່ານເນາະ ທີ່ເຮັດຄລິບໃນການແບ່ງປັນເນາະ. ກະຈຸດປະສົງຫຼັກຂອງທຸກຄົນທີ່ແບ່ງປັນໃນຄ່ຳຄືນຂອງມື້ນີ້ ກໍຄືໂດຍສະເພາະແມ່ນຂ້າພະເຈົ້າກະແບ່ງປັນເພື່ອຢາກໃຫ້ທຸກຄົນເນາະ ສ້າງລາຍໄດ້ກັບ FT ແລະ ເກນກຳໄລກັບ FT ແລະ ໃຫ້ທຸກຄົນໄດ້ເອົາໄປຮຽນຮູ້ ຫຼື ເປັນຊ່ອງທາງອີກຊ່ອງທາງໜຶ່ງໃນການຫາເງິນກັບ FT ເນາະ. ຫວັງວ່າຄລິບນີ້ເນາະ ຈະເປັນປະໂຫຍດກັບທຸກຄົນບໍ່ຫຼາຍກໍໜ້ອຍ. ຂໍຂອບໃຈສຳລັບຄົນທີ່ເບິ່ງປັດຈຸບັນ ແລະ ເບິ່ງຍ້ອນຫຼັງ, ຢ່າລືມກົດ Subscribe ເພື່ອເປັນແຮງບັນດານໃຈ ຫຼື ທຸກຄົນ ຫຼື ທ່ານໃດທີ່ສົນໃຈໃນການເທຣດ FT Trading ກໍສາມາດລົງທະບຽນໄດ້ທີ່ລິງທາງດ້ານລ່າງນີ້, ຂ້າພະເຈົ້າຈະປະໄວ້ທາງດ້ານລ່າງນີ້ ຫຼື ມີບັນຫາໃດ ສົນທັກຫາເບີສ່ວນຕົວໄດ້ທີ່ເບີຄອມເມັນທາງດ້ານລ່າງລຸ່ມນີ້. ສຳລັບຄລິບນີ້ ຂ້າພະເຈົ້າອາຈານແກ້ວສອນອອນລາຍ ກໍກ່າວຄຳວ່າຂໍຂອບໃຈ.